ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສຸຂຸສຸຄົນຈ້າ ສະຫວັດດີ ສະຫວັດດີຕອນທ່ຽງ. ເຮົາຊິມາເດີນລະບົບນ້ຳໃໝ່ພີ່ນ້ອງນີ້ ໃຫ້ນ້ຳມັນແຮງ ເພາະວ່າປ້ຳມັນເປັນປ້ຳໃຫຍ່. ອັນນີ້ຄືເຮົາສັ່ງໄອ້ວາວມັນມາແລ້ວ ສັ່ງຫົວປິດນ້ຳມາແລ້ວ ກໍເລີຍ ວ່າຕອນແລກຕັ້ງໃສ່ທໍ່ນ້ອຍ ແລ້ວມັນແບບ ມັນແພ້ໄດ ແພ້ປ້ຳ ກໍເລີຍໃສ່ທໍ່ໃຫຍ່. ຫັນຍາກແດ່ຢູ່ພີ່ນ້ອງ ມັນແໜ້ນ. ເຮັດເອງລົງມືເອງເລີຍຈ້າ ສ້ອມເອງທຳເອງນະຄະພີ່ນ້ອງຂາ ບໍ່ໄດ້ຍາກ. ອັນນີ້ຄືວາວມັນ ກໍຈະຕ້ອງຝັງຫຼັກ. ຖ້າເບິ່ງຕອນແລ້ວເດີພີ່ນ້ອງເອີຍ ໄດ້ເສັດໄປນຳ. ເຈາະຫ້ອງຈ້າ. ມັນເປັນປ້ຳໃຫຍ່ ເປັນທໍ່ໃຫຍ່ພີ່ນ້ອງ. ກໍຊິແຍກ ເຫັນບໍ່ ອອກມາເປັນທໍ່ນ້ອຍ ມັນກໍຊິແຮງ. ຝັງດິນຢູ່ບັດເນາະ. ໄດ້ຝັງດິນຢູ່ບໍ່? ຈົນມືດຍັງບໍ່ແລ້ວຢູ່ພີ່ນ້ອງເອີຍ ແຕ່ແລ້ວບໍ່ແລ້ວລະເດີນນັ້ນນະ ເຫຼືອແຕ່ກອກນ້ຳກັບເຫຼືອແຕ່ທໍ່ນ້ອຍ ກ່ອນຊິເດີນລະບົບແບບນີ້ເດີພີ່ນ້ອງ ເພາະວ່າເຮົາມັນເປັນປ້ຳໃຫຍ່ແມ່ນບໍ່ ເປັນປ້ຳໃຫຍ່ ແລ້ວເຮົາໃສ່ທໍ່ແຍກແບບນີ້ ໃສ່ທໍ່ແຍກແບບນີ້ ບັດນີ້ ສາຍມັນ ນ້ຳເຮົາແບ່ງເປັນສາຍເດ້ ສາຍໜຶ່ງໄປທາງພຸ້ນ ອ້ອມພຸ້ນ ສາຍໜຶ່ງອ້ອມພຸ້ນ ແຍກສາຍນະ ແລ້ວນ້ຳມັນຊິແຮງກວ່າເກົ່າ ເພາະວ່າແຕ່ກ່ອນເຮົາໃສ່ສາຍດຽວ ແລ້ວນ້ຳມັນແບ່ງກັນໄປ ອັນນີ້ມັນເປັນຄົນລະສາຍ ມັນກໍຊິແຮງ. ກະນີ້ເດ້ ໂຄງສ້າງມັນກະເປັນທໍ່ໃຫຍ່ເດ້ ມັນເປັນປ້ຳໃຫຍ່ພີ່ນ້ອງ ປ້ຳທໍ່ໃຫຍ່ ກໍເລີຍໃສ່ປ້ຳໃຫຍ່ເບິດເລີຍ. ແລ້ວນ້ຳຂຶ້ນມາກໍຍັງຈຶ່ງກໍ່ມາໂຄງຈັ່ງຊີ້ນະ ເພາະວ່າເຊື່ອມໂຍງກັບອັນນີ້ເດ້ ເຊື່ອມໂຍງມານີ້ ທີ່ນາງຕໍ່ເກີນອອກມາ ທໍ່ໂຕນີ້ທີ່ນາງຕໍ່ເກີນອອກມານີ້ນະ ສວຍມານະ ນາງຊິເຮັດເປັນນ້ຳຜູກ ເວລາອັນນີ້ເຮົາຊິໄດ້ຖືໂອກາດເປີດເປັນນ້ຳຜູກ ໃຫ້ປາມັນຫຼິ້ນ ໃຫ້ປາມັນໃຫຍ່ໄວ. ການມີນ້ຳຜູກນີ້ ປາມັນກໍໃຫຍ່ໄວ ປາມັນຫຼິ້ນ. ຝັ່ງນັ້ນກໍເປັນນ້ຳຜູກນ້ອຍ ຝັ່ງນີ້ກໍເປັນນ້ຳຜູກນີ້ ສີດ ແລ້ວກໍອີກຢ່າງກໍລະເປີດນ້ຳຜູກ ກໍເຮັດລະອອງນ້ຳ ເຮັດໃຫ້ຕົ້ນໄມ້ມັນຊຸ່ມຊື່ນພີ່ນ້ອງ. ອັນນີ້ຄືທີ່ຕໍ່ອອກມາເຮັດເປັນນ້ຳຜູກ ແລ້ວກໍເຊື່ອມໂຍງໄປ ເຊື່ອມໂຍງໃສ່ກັບໄອ້ອັນນີ້ ເຊື່ອມໂຍງໄປເລີຍ ກໍຄືເຮົາສາມາດເປີດເປັນນ້ຳຕົກກໍໄດ້ ເປີດເປັນນ້ຳຕົກໃຫ້ປາຫຼິ້ນ ຫຼືເປີດເປັນນ້ຳພຸກໍໄດ້ ເຊື່ອມໂຍງໃສ່ກັນເລີຍພີ່ນ້ອງ ໄດ້ທັງສອງຢ່າງ. ພີ່ນ້ອງຊິຝາກບັນຍາກາດໄວ້ສ່ຳນີ້ແຫຼະ ຍັງບໍ່ແລ້ວ ເຮັດງານຕໍ່ກ່ອນ. ອັນນີ້ເຮັດເອງເບິດເລີຍນະຈ້າ ເກັບຂອງອີກ. ຝາກພາບບັນຍາກາດໄວ້ສ່ຳນີ້ແຫຼະ. ຂອບຄຸນທຸກຄົນທີ່ຍັງຕິດເຂົ້າໃຈພັນລາ ແລະ ເບິ່ງຄລິບພັນລາເດີຈ້າ. ທຳງານຕໍ່ກ່ອນຈ້າ. ສະຫວັດດີຈ້າ.